ຈົ້າ ຕອນນີ້ເຮົາກໍຢູ່ແຍກບ່ອນທາງ ອັນນີ້ໄປທາງອັນສັງທອງກໍໄປໄດ້. ນີ້ບ່ອນຖະໜົນຫົນທາງທີ່ວ່າສີໄຄທີ່ເພິ່ນເຮັດໃໝ່. ໂອ້ ຄັກໆໆ ບາດນີ້ນະ. ຈັກຊີ້ລະບໍ່ ຄັກບາດນີ້. ອັນເສັ້ນນີ້ຢ້ຳອີກເທື່ອໜຶ່ງນະເຈົ້າ ເປັນຖະໜົນ 13 ເໜືອເດີ. ຈາກສີໄຄນີ້ໄປ ຖືວ່າເປັນສີໄຄຫາສີເກີດປະມານຈັກຫຼັກກິໂລແມັດບໍ່ລະ 7 8 9 ກິໂລແມັດນີ້ແຫຼະ. ແລ້ວກະຖືວ່າເສັ້ນທາງຖະໜົນ 13 ເໜືອນີ້ກະ ໂຫ ກະຄັກໄດ໋ບາດນີ້ນະ ຈົນຮອດອັນພຸ້ນລະ ເມືອງໂພນໂຮງເນາະ. ແຕ່ວ່າຄັນຕໍ່ຈາກເມືອງໂພນໂຮງໄປເສັ້ນທາງກະເປັນທາງນ້ອຍ ທາງເກົ່າຫັ້ນນະ. ກະຍັງຢາກຍາກຢູ່ ຄ່ອຍໄປຄ່ອຍມາ. ແຕ່ວ່າເສັ້ນນີ້ນີ້ຖືວ່າເຮັດແລ້ວແຫຼະ. ນີ້ຕະຫຼາດສີໄຄຢູ່ນີ້ເຈົ້າ. ແຕ່ວ່າຕອນນີ້ເປັນຫຍັງເຮົາຈຶ່ງມາກ້ຳນີ້ເນາະ? ເພາະວ່າເບື້ອງນັ້ນເພິ່ນຍັງບໍ່ທັນໃຫ້ທ່ຽວ ເພິ່ນຍັງກໍ່ສ້າງກັນຢູ່ ກໍຍັງອັນເກັບລາຍລະອຽດຢູ່ນີ້. ໂອ້ໂຫ ເກັບລາຍລະອຽດຊັດເຈນຢູ່ນີ້ເດ້. ດີລະບໍ່ບາດນີ້ນະພີ່ນ້ອງເອີຍ ພີ່ນ້ອງສີໄຄເຮົາ ຕະຫຼາດສີໄຄຢູ່ເຂດນີ້ ມີເສັ້ນທາງດີແຫຼະ. ຮັກສາຄວາມສະອາດໃສ່ກັນເດີພີ່ນ້ອງເຮົາ. ໂອ້ຍ ຢາກໄດ້ເຮືອນຢູ່ໃກ້ໆນີ້ເດ້ເນາະ. ໜ້າບ້ານໃຜໜ້າບ້ານມັນ ກວາດເນາະ ຂີ້ຝຸ່ນຈັ່ງຊີ້ ຢ່າໃຫ້ມັນລົງຄອງ ນ້ຳມັນຊິອັ່ງ ອັ່ງ ແລ້ວກະເວລາຝົນຕົກລົງມານີ້ກະນ້ຳອັ່ງເພໄວອີກຄືເກົ່າຫັ້ນແຫຼະ. ຄອນກຣີດກະເພໄດ້ຄືກັນເດ້ ແມ່ນບໍ່ເພໄດ້ ມັນເຊາະຢູ່ລຸ່ມເດ້. ຄັນເຊາະພື້ນ ພື້ນມັນເບາະບາງຖະຫຼົ່ມລົງນີ້ກະຄືເກົ່າ. ຄັນມີພລາສຕິກລົງໄປຫັ້ນ ຫຼາຍຟ້າຫຼາຍປີເຂົ້າມາອຸດຕັນກັນນະ ຄືເກົ່າເນາະ. ພລາສຕິກ ເພາະວ່າມັນບໍ່ແມ່ນມັນຊິເປື່ອຍງ່າຍໆເດ້ ມັນບໍ່ຄືໃບໄມ້ເດ້ທ່ານຜູ້ຊົມ ບໍ່ໄດ້ຄືໃບໄມ້ເດ້ ພລາສຕິກເນາະ. ສະນັ້ນກໍຮັກສາຊ່ວຍກັນເນາະ. ອ້າວ ໂອ້ ມີຮອດ F1 Club ພຸ້ນອີກບາດນີ້. ເອົ້າ ໂອ້ ຄັກໆໆໆ ເບື້ອງນີ້ແຕ້ມເສັ້ນແລ້ວ ແລ້ວເພິ່ນໃຫ້ໄປໄດ້ເນາະ ແຕ່ວ່າຍັງບໍ່ທັນໄດ້ມີພິທີເປີດຢ່າງເປັນທາງການ. ເອົ້າ ຄືຊິເບິດຈົ່ມເບິດວ່າແລ້ວລະພີ່ນ້ອງປ້ອງປາຍເຮົາ. ສີໄຄສີເກີດ ແຕ່ລະປີນີ້ໝາຍຄວາມວ່າຝົນຕົກ ຝົນຕົກຟ້າຮ້ອງແຮງລົງມານີ້ ນ້ຳນີ້ກໍ ໂອ້ຍ ຖ້ວມອັ່ງເດ້ເຈົ້າ. ບໍ່ແມ່ນງ່າຍເດີ ສີໄຄສີເກີດນີ້ ທ່ຽວທາງກໍລຳບາກ. ແໝ ທາງດີແລ້ວ ເລັ່ງເອົາ ເລັ່ງເອົາແລ້ວບໍ່ບາດນີ້. ແມ່ນຂີ້ຝຸ່ນເຕັມຢູ່ທາງຂ້າງນີ້ເນາະ ຍັງບໍ່ທັນແລ້ວ. ເພິ່ນກໍກຳລັງກວາດທ່ອນໆໆໆ ແລ້ວກໍກວາດໃສ່ກະສອບ ແລ້ວກໍໄປຖິ້ມ. ບ້ານເຮົານະ ດຽວເຮົາຊິເວົ້າຕໍ່ໄປ ໃຜຊິຊັງກໍວ່າກັນໄປເຖາະ ຊິເວົ້າຄວາມຈິງຊະ. ຖະໜົນຫົນທາງນີ້ ມັນບໍ່ແມ່ນໄດ້ມາງ່າຍໆ ຄືເຮົາຮູ້ນຳກັນ ຜ່ານມາເຮົາເຈີຄວາມລຳບາກເອົາແທ້ເອົາວ່າແມ່ນບໍ່? ຊ້ຳຊິໄດ້ມານີ້ ໄດ້ກູ້ໄດ້ຢືມເງິນຄຳໄດ້ມາເຮັດໄດ້ ມາສ້າງມາສາ ພັດທະນາໄດ້ສ່ຳນີ້ນີ້ກໍຕ້ອງໄດ້ ເພິ່ນຕ້ອງໄດ້ ມັນຕ້ອງໄດ້ແບບວ່າຮູ້ສຶກເຖິງທີ່ໄປທີ່ມາຂອງເງິນຂອງຄຳເດ້ເຈົ້າ. ຄັກເນາະ. ໂອ້ ແຕ່ຄູທາງກາງນີ້ກໍໃຫຍ່ດີເວີຍ ໃຫຍ່ເນາະ ກໍຄັກຢູ່ດອກ. ໂອເຄ ຄັນວ່າຫຍັບເຂົ້າໄດ້ອີກ ເບື້ອງນັ້ນ ຫຍັບເຂົ້າມານີ້ ທາງອາດຊິໄດ້ອີກເລນໜຶ່ງ. ແຕ່ວ່າຕອນຊ່ຳນີ້ກໍໂອເຄແລ້ວເນາະ. ຈັ່ງຊີ້ແຫຼະເຈົ້າທ່ານຜູ້ຊົມ ແອດມິນຊິຢ້ຳອີກເທື່ອໜຶ່ງເນາະ ເສັ້ນທາງນີ້ນະ ຕາມເຮົາເບິ່ງຕົວຈິງ ຫຼັງຈາກທີ່ວ່າ ຄືເບື້ອງນັ້ນເພິ່ນແບ່ງແລ້ວເສັ້ນທາງເນາະ ເພິ່ນຂີດເສັ້ນແຕ້ມເສັ້ນຫັ້ນນະ ມັນຈະໄດ້ຢູ່ສອງຊ່ອງຈະລາຈອນເຈົ້າ ທີ່ເຮົາເຫັນແບບນີ້ລະ ນີ້ເປັນສອງຊ່ອງຈະລາຈອນເດີເຈົ້າ ໜຶ່ງ ສອງ ໝາຍຄວາມວ່າ ຄັນລົດໃຫຍ່ກໍສອງຄັນ ໄປກັບສີ່ ບວກບ່າທາງເບື້ອງນັ້ນອີກ ວ່າລົດຈັກເນາະ. ໂອ້ ນີ້ນະ ບວກບ່າທາງເບື້ອງນັ້ນອີກ ກໍຖືວ່າເປັນສອງຊ່ອງຈະລາຈອນປາຍໜ້ອຍໜຶ່ງ ໄປກັບກໍເປັນສີ່ ເປັນສີ່. ສ່ວນວ່າທີ່ເຫັນຢູ່ເທິງເນາະ ມັນເປັນດອກໄຟ ດອກໄຟນີ້ມັນເປັນດອກໄຟໂຊລາເຊວນະເຈົ້າ ໂຊລາເຊວ ໃຊ້ແສງຕາເວັນວ່າຊັ້ນຊະ. ຕົວແສງຕາເວັນນີ້ນະເດີ ຖາມວ່າມັນດີ ມັນຮຸ່ງແຈ້ງດີບໍ່? ກໍຮຸ່ງຢູ່ ຕອນມັນໃໝ່ຫັ້ນນະເຈົ້າ. ຫຼັງຈາກທີ່ອັນນັ້ນລະ ຄືເຮົາເຫັນຫຼາຍຈຸດຫຼາຍບ່ອນນີ້ ມັນຊິຜິດບໍ່ເວົ້ານີ້ເນາະ. ແຕ່ເຮົາກໍຄິດວ່າເຮົາກໍເວົ້າໄປນີ້ກໍເພື່ອປະເທດຊາດບ້ານເມືອງເຮົານີ້ ຄືຊິບໍ່ຜິດດອກ ເພື່ອປະຊາຊົນຄົນໃຊ້ຖະໜົນນີ້ແຫຼະໄປ. ເພາະວ່າຄົນ ມີປະຊາຊົນເດ້ ທ່ຽວທາງຕະຫຼອດທຸກມື້ທຸກຄືນທຸກຫຍັງນີ້ນະ ແລ້ວກະໃຊ້ຮ່ວມກັນຫັ້ນແຫຼະໄປເນາະ ເຮົາຊີ້ຊະ ກໍເພື່ອບ້ານເພື່ອເມືອງເຮົາ. ດອກໄຟແສງຕາເວັນແບບນີ້ນະ ທີ່ວ່າເຄີຍມີຫຼາຍຈຸດເດ້ ດຽວນີ້ມີເສົາໄຟ ແຕ່ວ່າໄຟບໍ່ຮຸ່ງຫັ້ນນະເຈົ້າ. ໂຕນີ້ເຮົາບໍ່ແກ້ໄຂແດ່ບໍ່ເນາະ? ເຊັ່ນວ່າມີໜ່ວຍງານໃດທີ່ໄປແປງບໍ່ ສົມມຸດວ່າມັນແຝງເກັບໂຕໂຊລາເຊວ ໂຕທີ່ແບບວ່າເກັບຫຍັງເກາະ ໄຟຟ້າ ກະແສໄຟຟ້າຫັ້ນນະ ຄັນມັນເພ ເຮົາກໍປ່ຽນໃສ່ໃໝ່ບໍ່ ເພາະວ່າເສົາມັນກໍຍັງຄືເກົ່າຢູ່ເດ້. ບາງຕົ້ນນີ້ກໍເສົາບັກໃຫຍ່ ແຕ່ວ່າດອກໄຟນີ້ນ້ອຍໆ ມັນບໍ່ໄດ້ໃຊ້ງານອີ່ຫຍັງຫັ້ນນະເຈົ້າ. ກ່ອນຊິເວົ້າແບບນີ້ຕ້ອງຂໍອະໄພຫຼາຍ ມັນບໍ່ໄດ້ໃຊ້ງານອີ່ຫຍັງເນາະ. ຄັນວ່າແປງເອົາໄຟໃສ່ຮຸ່ງແຈ້ງນີ້ ມັນກໍຊິໄດ້ໃຫ້ຜົນປະໂຫຍດເດ້ເຈົ້າ. ຫຼຸດຜ່ອນການເກີດອຸບັດຕິເຫດ ຫຼຸດຜ່ອນການດຶງກະຈອກກະໂຈນຂອງໂຈນຂອງຫຍັງ. ເຮົາກໍເຫັນຢູ່ບ້ານເມືອງເຮົາ ຜູ້ທີ່ໄດ້ຮັບຄວາມເດືອດຮ້ອນອີ່ຫຼີນີ້ກໍແມ່ນຜູ້ທີ່ໃຊ້ລົດໃຊ້ຖະໜົນນີ້ແຫຼະເຈົ້າເນາະ. ເອົາ ນີ້ຕະຫຼາດໜອງໜ່ຽວ ຫວັງວ່າເສົາໄຟ ດອກໄຟຕົ້ນແບບນີ້ເນາະ ຄົງຈະທົນທານຢູ່ຄຽງຄູ່ກັບສີໄຄຫາສີເກີດ. ໂອ້ ຍອມຮັບວ່າຄັກຢູ່ເດີບັດນີ້ນະ ປູຄອນກຣີດເນາະ. ຕອນນີ້ຖາມວ່າແລ້ວເສັດສົມບູນແລ້ວບໍ່? ມັນກໍຍັງບໍ່ທັນແລ້ວດອກເຈົ້າທ່ານຜູ້ຊົມ ມັນກໍຍັງບໍ່ທັນສົມບູນ ຕ່າງແຕ່ວ່າເຮົາທ່ຽວນີ້ໄດ້ສະບາຍແລ້ວ ຄືກັບແລ້ວແລ້ວ. ສ່ວນທີ່ເຫຼືອນີ້ມັນກໍຄືວຽກທີ່ເພິ່ນໄດ້ແບບວ່າເກັບລາຍລະອຽດກ່ຽວກັບພວກຮ່ອງນ້ຳບໍ່ ຈັ່ງຊີ້ ຄືຈັ່ງຊີ້ນີ້ນະເນາະ. ໂອ້ ເພິ່ນຊິໄປທາງເບື້ອງຊ້າຍມື ເພິ່ນກໍມາຈອດຢູ່ພີ້ເນາະ ເຫັນບໍ່? ການຂັບລົດຄົນມັນກໍຕ່າງກັນເດ້ເຈົ້າ. ທີ່ຈິງແລ້ວກໍຕ້ອງມາແອບແມ່ນບໍ່ ຄັນເຮົາຊິໄປຊ້າຍມື. ອັນນີ້ເຮົາໄປຈອດຢູ່ກວາງຂວາງທາງອື່ນ ມັນກໍຕັນຜູ້ອື່ນບໍ່ໃຫ້ໄປ ຈັ່ງຊີ້ໃດ໋. ເບິ່ງນີ້ເດີ ການຂັບລົດຂັບລາງກໍດີ ນີ້ເນາະ. ໂອ້ ເພິ່ນຊິເທີນຊັ້ນວ່ານີ້ນະ. ຕາຍລະ ຕາຍລະ. ມາຮອດເຂດນີ້ກໍຊິແມ່ນຈຸດເຂດທົ່ງປົ່ງເດ້ນີ້. ໂອ້ ພັດທະນາຮຽບຮ້ອຍ ຖະໜົນຫົນທາງດີ ອັນອື່ນກໍຕາມມານະເຈົ້າ ແມ່ນບໍ່? ເສັ້ນທາງດີຈັ່ງຊີ້ນີ້ ຕໍ່ມາກໍບໍ່ຈັກຫ້າງຮ້ານແລ້ວ ບາດນີ້ເລີ່ມ ແຕ່ກ່ອນກໍມີຢູ່ແລ້ວ ມາທ່ຽວນີ້ມີທາງດີແບບນີ້ນະ ໂອ້ ມັນກໍແຮ່ງຊິເລີ່ມເພີ່ມຂຶ້ນ ຈາກເຮືອນເປັນອາຄານອີ່ຫຍັງຕ່າງໆແຫຼະເນາະ. ພັດທະນາຂຶ້ນໄປເທື່ອລະກ້າວຫັ້ນແຫຼະ. ໂອ້ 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 ເຈົ້າ ສຳລັບລາຍລະອຽດຂອງໂຄງການນີ້ກໍຄືເປັນໂຄງການປັບປຸງ ແລະກະສ້ອມແປງເສັ້ນທາງເລກທີ 13 ເໜືອ ຫຼືວ່າ P163730 ໂດຍທີ່ວ່າການໃຫ້ທຶນຈາກທາງທະນາຄານໂລກ ຫຼືວ່າ IDA ທະນາຄານການລົງທຶນໂຄງລ່າງອາຊີ ຫຼື AIIB ແລະກະເປັນກອງທຶນນໍດິກເພື່ອການພັດທະນາ ຫຼືວ່າ NDF ແລະກະທຶນສົມທົບຂອງລັດຖະບານລາວ GOL ຮັບເໝົາກໍ່ສ້າງຂອງກຸ່ມບໍລິສັດຕັງຈະເລີນຈຳກັດ TCR ເຊິ່ງມີໄລຍະເວລາທີ່ເພິ່ນກໍ່ສ້າງມາຕັ້ງແຕ່ເລີ່ມຕົ້ນມານີ້ແມ່ນ ແຜນການກໍ່ສ້າງແມ່ນ 1.5 ປີນະ ຫຼືວ່າປີເຄິ່ງຫັ້ນແຫຼະເນາະ ປີ 6 ເດືອນນີ້ແຫຼະ ນັບຕັ້ງແຕ່ເລີ່ມເຊັນສັນຍາໃນວັນທີ 29 ເດືອນ 9 2023 ແລະກະເພິ່ນເອງກະເລີ່ມກໍ່ສ້າງໃນວັນທີ 1 ເດືອນ 10 2023 ໃຫ້ແລ້ວແມ່ນມາຫາວັນທີ 31 ເດືອນ 3 ປີ 2025 ເດືອນນີ້ເລີຍນະເນາະເຈົ້າທ່ານຜູ້ຊົມ ທີ 31 ຕອນນີ້ເຮົາກະມາຮອດວັນທີ 10 ເດືອນ 3 ໃຫ້ດີນະ ຫຼືວ່າມີນາ 2025 ເດ້ ກະແລ້ວຕາມເປົ້າໝາຍເພິ່ນແທ້ກ່ອນນີ້ເນາະ ຍັງອີກບໍ່ພໍເທົ່າໃດມື້ກະຮອດທີ 30 ເນາະ ກຳນົດເພິ່ນແທ້ໆ ທີ 31 ເດີ ກຳນົດກໍ່ສ້າງແລ້ວສົມບູນແທ້ໆ ທີ 31 ເດືອນ 3 2025 ນະ ມາຮອດ ຖືວ່າໄດ້ກໍ່ສ້າງ ຄືເຮົາເຫັນນຳກັນນີ້ແຫຼະເຈົ້າທ່ານຜູ້ຊົມ ແມ່ນວ່າເກືອບແລ້ວເສັດສົມບູນ ຍັງໜ້ອຍດຽວໜຶ່ງ. ໄລຍະເວລາທີ່ບູລະນະຮັກສາສ້ອມແປງແມ່ນ 3 ປີເນາະ ຫຼັງຈາກທີ່ວ່າກໍ່ສ້າງແລ້ວເບິດນີ້ນະ ກະມີການສ້ອມແປງ ຕົວໃດມັນເປມັນເພຫຍັງຕ່າງໆ ສ້ອມແປງຄືນວ່າຊັ້ນຊະ ກຳນົດເວລາຫັ້ນ 3 ປີ ນັບຕັ້ງແຕ່ວັນທີ 1 ເດືອນ 4 2025 ຫາວັນທີ 31 ເດືອນ 3 2028. ນີ້ແມ່ນຖ້າເພ ຫຼືວ່າຊຳລຸດໝ່ອງໃດ ທາງບໍລິສັດຕ້ອງໄດ້ມາແກ້ໄຂ ມາແປງໃຫ້ຄືນວ່າຊັ້ນຊະ ຕາມກຳນົດສັນຍາ 3 ປີເນາະ ຫຼັງຈາກກໍ່ສ້າງແລ້ວ. ມູນຄ່າໃນການກໍ່ສ້າງທັງໝົດນີ້ແມ່ນ 10.29 ລ້ານໂດລາ ໂດຍທີ່ວ່າເປັນຮູບແບບສັນຍານີ້ແມ່ນວ່າສັນຍາມອບເໝົາ ຈ່າຍຕາມຜົນຜະລິດ ແລະ ການໃຊ້ງານຂອງທາງເສັ້ນທາງ ຫຼືວ່າ OPBRC ແລະ ການຈ່າຍເງິນນີ້ແມ່ນອີງຕາມການແບ່ງປັນຂອງຜູ້ໃຫ້ທຶນ ກໍຄືວຽກປັບປຸງ, ວຽກສ້ອມແປງ, ວຽກສຸກເສີນ ແລະ ກະວຽກເພີ່ມ. ໄລຍະກໍ່ສ້າງແມ່ນເງິນທາງທະນາຄານໂລກເປັນຜູ້ອະນຸມັດໃຫ້ ແລະ ກະທາງທະນາຄານການລົງທຶນພື້ນຖານໂຄງລ່າງຂອງອາຊີ ຫຼືວ່າ ADB, Asian Development Bank. ວຽກໄກ່ເກ່ຍສິ່ງທີ່ກີດຂວາງກັບປະຊາຊົນທີ່ຖືກຜົນກະທົບຈາກໂຄງການ ແລະ ກະວຽກຍົກຍ້າຍສາທາລະນຸປະໂພກ ແມ່ນກອງທຶນນໍດິກເພື່ອການພັດທະນາ ແລະ ລັດຖະບານແຫ່ງ ສປປ ລາວ. ວຽກບູລະນະຮັກສາສ້ອມແປງ 3 ປີ ຫຼັງຈາກທີ່ວ່າກໍ່ສ້າງແລ້ວນີ້ແມ່ນຝ່າຍລັດຖະບານລາວຮັບຜິດຊອບ. ສຳລັບວິທີການເຮັດວຽກແມ່ນໄດ້ແບ່ງໄລຍະອອກເປັນສາມຕອນຍ່ອຍ ກໍຄືຕອນຍ່ອຍລະປະມານ 2 ກິໂລແມັດ ແລ້ວຈ່າຍຕາມຜົນສຳເລັດຂອງແຕ່ລະຕອນຍ່ອຍ, ຕອນຍ່ອຍໜຶ່ງປະມານ 2.3 ລ້ານໂດລາສະຫະລັດ. ຕອນນີ້ເຮົາມາຮອດແລ້ວເນາະເຈົ້າ ນີ້ ສີ່ແຍກສີເກີດເດີ ບາດນີ້ນະເຈົ້າ ເສັ້ນທາງສີໄຄສີເກີດ. ມາຮອດວັນນີ້ກໍຖືວ່າ ໂອ້ ຄັກໆໆ ຊົມເຊີຍຫຼາຍໆເຈົ້າ. ໂອ້ຍ ດີອົກດີໃຈພີ່ນ້ອງປ້ອງປາຍເຮົາ ດີໃຈແຮງເດີ ມີເສັ້ນທາງຄອນກຣີດທ່ຽວສີໄຄສີເກີດ ເຮົາຊິບໍ່ໄດ້ຈົ່ມໄດ້ວ່າຄືແຕ່ກ່ອນເນາະ. ແຕ່ກ່ອນນີ້ກໍ ໂອ້ຍ ຝົນຕົກນີ້ກໍແມ່ນຈັກຂີ້ຕົມ ຈັກຂຸມຈັກບໍ່ແລ້ວ ພີ່ນ້ອງປ້ອງປາຍເຮົາ. ໄປພຸ້ນກໍຄອນກຣີດເດ້ນີ້ ມານີ້ກໍຄອນກຣີດເບິດບາດນີ້ນະ. ໂອ້ ຈະແມ່ນມັນຄັກພີ່ນ້ອງເອີຍ ຈະແມ່ນມັນຄັກແທ້ໆ ບາດນີ້ນະ. ຈັ່ງຊີ້ລະບໍ່ເນາະ ໂອ້ຍ ຄັກອີ່ຫຼີ ຊົມເຊີຍ. ຈັ່ງຊີ້ລະບໍ່ ມັນຈັ່ງແມ່ນບາດນີ້ນະ. ມີແຕ່ວ່າຝາກອີກເທື່ອໜຶ່ງ ພໍ່ແມ່ພີ່ນ້ອງປ້ອງປາຍເຮົາ ມີທາງດີແລ້ວນີ້ນະ ກໍກວດແດ່ນີ້ ຄືຈັ່ງຊີ້ນີ້ ໜ້າບ້ານໃຜໜ້າບ້ານມັນ ມີແຕ່ຂີ້ຝຸ່ນຂີ້ດິນ. ຄືຜູ້ນັ້ນກວດຢູ່ນີ້ ຊົມເຊີຍ. ຕ້ອງກວດແດ່ແມ່ນີ້ເດ້ ໜ້າບ້ານຕົວເອງແທ້ໆ ຂີ້ດິນຂີ້ດອນກອງຢູ່ໜ້າບ້ານຕົວເອງນີ້ ກໍປ່ອຍມັນເປັນ ບໍ່ຄັກນະ. ຊິລໍຖ້າໃຫ້ຜູ້ໃດມາກວດໃຫ້ເຮົາ? ຄັນຊິຖ້າໜ່ວຍງານນີ້ກໍ ໂອ້ ທົ່ວນະຄອນວຽງຈັນ ມັນບໍ່ແມ່ນໜ້ອຍ ນະຄອນວຽງຈັນເຮົານີ້. ພື້ນແຜ່ນດິນກວ້າງຂວາງໃຫຍ່ ນະຄອນວຽງຈັນໃຜວ່າໜ້ອຍ. ຊິລໍຖ້າແຕ່ຜູ້ຮັບຜິດຊອບມາເຮັດນີ້ກໍຍາກໆຢູ່ເດີ. ສະນັ້ນ ສົມມຸດບ້ານເຮົານີ້ນະ ເຮືອນເຮົານີ້ນະ ຕໍ່ໜ້າທາງນີ້ ມັນຮອດກິໂລແມັດບໍ່ວ່າ ເຮືອນໃຜກໍດີ ໜ້ອຍດຽວໜຶ່ງຊື່ນະ ຄືຂີ້ດຸນຂີ້ຝຸ່ນຂີ້ດິນຂີ້ດອນຈັ່ງຊີ້ ມັນໜ້າບ້ານໜ້າເຮືອນໜ້າຮ້ານຕົວເອງຫຍັງຕ່າງໆ ກວາດອອກ ບໍ່ໃຫ້ມັນມີຂີ້ຝຸ່ນຂີ້ດິນຫັ້ນນະເນາະ. ມັນກໍສະອາດໜ້າບ້ານຂອງເຮົາເອງບາດນີ້ນະ ປະມານນັ້ນແຫຼະ. ແລ້ວກໍພວກຂົນລົດ ຂົນລົດວ່າຊັ້ນ ຂົນຫີນດິນຊາຍຫຍັງຄືກັນຫັ້ນນີ້ ກໍຄືເຈົ້າໜ້າທີ່ເພິ່ນປັບໃຫ້ໄດ້ ບາດນີ້ເພິ່ນວ່າເພິ່ນຊິປັບ ເພິ່ນຊິເອົາຜ້າ ແມ່ນໃຜບໍ່ໃສ່ຜ້າບັດ ບໍ່ໃຫ້ມັນ ອັນນັ້ນແມ່ນເພິ່ນຊິປັບເດີເຈົ້າ. ກໍເບິ່ງເອົາແດ່ຫັ້ນແຫຼະເນາະ. ໂອ້ຍ ເຮັດວ່າກໍດີ ເຂົ້າໃຈຢູ່ ບາງເທື່ອເຮົາກໍຢາກໄດ້ທ່ຽວໄວ ຢາກໄດ້ທ່ຽວຫາເງິນ ທຸກອາຊີບການຫາເງິນກໍແຕກຕ່າງກັນໄປເຈົ້າ ພໍ່ແມ່ພີ່ນ້ອງປະຊາຊົນເຮົາ. ສະນັ້ນກໍສິ່ງທີ່ສຳຄັນກໍເພື່ອຜົນປະໂຫຍດສ່ວນລວມແດ່ເນາະ ຈັ່ງຊີ້ ຄັນຂີ້ດິນມັນຂີ້ດອນມັນຕົກມາເຮ່ຍຊະຊາຍກໍເປັນຂີ້ຝຸ່ນ ເວລາລົດແລ່ນຜ່ານ ຜູ້ຂີ່ລົດໃຫຍ່ກໍຊິໄຄແດ່ໜ້ອຍໜຶ່ງ ສຳລັບຜູ້ຂີ່ລົດຈັກນີ້ເດ້ ມີມື້ໜຶ່ງເຮົາກໍຂີ່ລົດຈັກຄືກັນຊີ້ນະ ຂີ້ຝຸ່ນມັນກໍປິວເຂົ້າໜ້າເຂົ້າຕາ ຫຍັງເກີດອຸບັດຕິເຫດໄດ້ໃດ໋. ຝາກດ້ວຍຄວາມເປັນຫ່ວງເປັນໃຍ ດ້ວຍຄວາມຮັກຄວາມແພງຫັ້ນແຫຼະ ຈັ່ງຄ່ອຍເວົ້າແບບນີ້ ເວົ້າບໍ່ເປັນຕາຟັງ ເວົ້າສຽງບໍ່ດີ ບໍ່ມ່ວນຈັ່ງຊີ້ ກໍແມ່ນຢູ່ເນາະເຈົ້າທ່ານຜູ້ຊົມ. ແຕ່ວ່າທ່ານຜູ້ຊົມຄັນຄິດໄປເລິກໆອີກບາດໜຶ່ງ ທ່ານຜູ້ຊົມກໍຄົງຈະເຂົ້າໃຈວ່າສິ່ງທີ່ເຮົາເວົ້າຢູ່ຕອນນີ້ມັນເພື່ອອີ່ຫຍັງເນາະ. ກໍຝາກໄວ້ເທົ່ານັ້ນແຫຼະເຈົ້າ. ຂອບໃຈຫຼາຍໆເດີເຈົ້າ ທີ່ຕິດຕາມຮັບຊົມ ຢ່າລືມກົດ Subscribe. ສະບາຍດີ.